ທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີຈ້າ. ສະບາຍດີວັນຝົນຕົກ ບັນຍາກາດຍາມແລງໆ ຢູ່ຂ້າງສວນ ຂ້າງບ້ານຫຼັງໃໝ່ພີ່ນ້ອງ. ມື້ນີ້ເຂົ້າມາສົ່ງເຂົ້າ ແລ້ວກໍມາແວ່ເບິ່ງຊ່າງເພິ່ນເທພື້ນເຮືອນເນາະ. ດຽວຊິອັບເດດໃຫ້ພີ່ນ້ອງເບິ່ງນຳກັນເດີ. ຮອດຕອນໃດແລ້ວນີ້ ຕອນນີ້ແມ່ນເພິ່ນເທແລ້ວສະເພາະໃນຫ້ອງພີ່ນ້ອງ. ມື້ອື່ນສືບຕໍ່ ກໍຄືຈະສຳເລັດພາຍໃນ 2 ວັນ. ມື້ນີ້ເພິ່ນເທທາງໃນຫ້ອງກ່ອນພີ່ນ້ອງຈ້າ. ເພິ່ນໄລ່ເທແຕ່ລະຫ້ອງ ແຕ່ລະຫ້ອງກ່ອນ ເພິ່ນຈັ່ງຊິອອກມາເທຫ້ອງໂຖງ ແລ້ວກໍໂຊນໜ້າບ້ານເນາະ. ຕອນນີ້ກໍເປັນບັນຍາກາດຍາມແລງເດີພີ່ນ້ອງ. ຝົນຕົກລິນຈ້າ. ມາສົ່ງເຂົ້າ ໃຄໄດ້ສົ່ງເຂົ້າແລ້ວຈົບເຈືອ ສົ່ງເຂົ້າແລ້ວ ແລ້ວກໍມາແວ່ເຮືອນ. ຝົນຕົກ ຕິດຝົນພີ່ນ້ອງ ເມືອບໍ່ໄດ້ ເມືອບໍ່ໄດ້ຈ້າ ຕິດຝົນ. ໄປ ດຽວຊິພາພີ່ນ້ອງເບິ່ງນຳກັນ ແຕ່ລະຫ້ອງ ແຕ່ລະຫ້ອງເນາະ. ຫ້ອງນີ້ຈະເປັນຫ້ອງນອນ ຫ້ອງໃຫຍ່ ຫ້ອງນ້ອງມະນາວກັບຄຸນແມ່ ມັນຈະເອົາຫ້ອງນີ້ເດີ ຫ້ອງໃຫຍ່. ນີ້ ຕອນນີ້ສຽງຝົນ ແລ້ວກະຫ້ອງນີ້ ຫ້ອງນີ້ແມ່ນ ແຕ່ກີ້ດາວ່າຊິບໍ່ແອ້ມໂຕນີ້ນະ ເພາະວ່າຊິເປັນຫ້ອງນ້ຳທາງໃນເດ້. ທີແລກວ່າຊິເຮັດປະຕູຢູ່ດ້ານນັ້ນ ແລະເປັນຫ້ອງເກັບຂອງ ແລະເຂົ້າມານີ້ກໍຈະປະໂລ່ງເປັນຫ້ອງນ້ຳເດ້. ແຕ່ວ່າໄດ້ເວົ້າບໍ່ເຂົ້າໃຈກັນກັບຄຸນພໍ່ ກໍເລີຍໄດ້ຊົງນີ້ ກໍຈະເປັນປະຕູສອງຊັ້ນເຂົ້າມາຫາຫ້ອງນ້ຳເດ້ພີ່ນ້ອງ. ນີ້ອ້າຍບາງເພິ່ນກະ ຝັງທໍ່ໄວ້ຮຽບຮ້ອຍເນາະ ສຳລັບບ່ອນໂຖສ້ວມຂອງເຮົາ ແລະເຮົາກໍຊິກໍ່ຂຶ້ນເປັນຫ້ອງນ້ຳນ້ອຍທາງໃນ ແລະໂຊນແຖວນີ້ດາວກະຊິໄວ້ເກັບຂອງ ພວກອີ່ຫຍັງເຄື່ອງໃຊ້ຕ່າງໆເນາະ. ດາວກໍຊິເອົາພວກຕູ້ເສື່ອ ຕູ້ຖ້ວຍ ຕູ້ຫຍັງເຂົ້າມາໄວ້ໂຊນນີ້ ຂ້າງນອກມັນກໍຈັ່ງບໍ່ຮົກ. ກໍຊິເປັນຫ້ອງເກັບຂອງ ແລ້ວກໍຫ້ອງນ້ຳໜຶ່ງຫ້ອງ ພີ່ນ້ອງຈ້າ. ເບິ່ງຝົນ ຝົນຕົກລິນ ຝົນຕົກລິນຍາມແລງ. ບັນຍາກາດຢູ່ບ້ານເຮົາພີ່ນ້ອງເອີຍ ມື້ນີ້ຕົ້ນແຄພໍ່ໃຫຍ່ທອນ ຊ່າງເພິ່ນກະອີ່ຫຍັງ ຂົນຊາຍເຂົ້າມາໄວ້ ມື້ອື່ນຕຽມເທອີກ. ງົບກໍຄືແບບບານປາຍແຮງພີ່ນ້ອງ ເບິດແບບເປືອງ ເປືອງຫີນ ເປືອງຊາຍ ເປືອງປູນ ເປືອງຊີມັງຈັ່ງຊີ້ ເບິດຫຼາຍເຕີບພີ່ນ້ອງ. ທີ່ໄລ່ໄວ້ແມ່ນເກີນຄາດຈ້າ ງົບບານປາຍ. ຊ່າງເພິ່ນກະເທແລ້ວແລ້ວແຕ່ລະຫ້ອງ ຕອນນີ້ເພິ່ນກຳລັງລົງ. ບໍ່ມີຕາກ້ອງມື້ນີ້ພີ່ນ້ອງ ຕາກ້ອງບໍ່ຢູ່ ຕາກ້ອງເມືອແລ້ວ. ມາສົ່ງເຂົ້າຄົນດຽວ ບໍ່ໄດ້ເອົາຕາກ້ອງມານຳ ກໍຊິໄດ້ຍິນແຕ່ສຽງພາກເດີ. ຕາກ້ອງບໍ່ໄດ້ມານຳ ເລີກໂຮງຮຽນເພິ່ນກໍເມືອ ມາຢູ່ນຳຍາຍ ມາຢູ່ນຳນ້ອງ. ນ້ອງມະນາວກໍບໍ່ໄດ້ມານຳ ນ້ອງມະນາວນອນ. ອັນນີ້ຈະເປັນຫ້ອງຂ້າງນອກ ຝົນຕົກ ຝົນຕົກ. ອ້າຍບາງ ອ້າຍບາງມາແຕ່ໃສ? ອັນນີ້ຈະເປັນມຸມໜ້າບ້ານພີ່ນ້ອງເອີຍ ກໍຢູ່ບ້ານຫຼັງໃໝ່ ກໍຢູ່ຕິດຖະໜົນໃຫຍ່ເລີຍ. ນ້ອງເທບໄທກັບພໍ່ ບ້ານຫຼັງໃໝ່ເຮົາກະຢູ່ແບບກະໂຕໃຈກາງບ້ານ ຢູ່ຕິດຖະໜົນໃຫຍ່ພີ່ນ້ອງ ກະເໝາະແກ່ການເຮັດຫຼາຍໆຢ່າງຢູ່. ດິນເຮົານີ້ທາງໜ້ານີ້ກະຍັງຫຼາຍ ຖ້າເຮົາຖົມທໍ່ໄປກະມີພື້ນທີ່ອີກ ປຸກແບບເຮັດຮ້ານຂາຍຂອງຫຍັງ ຂາຍແນວຢູ່ແນວກິນກະໄດ້ ຖ້າເຮົາມີທຶນ. ຊິໄດ້ສັ່ງຊາຍມາອີກ ສັ່ງຫີນມາອີກ. ປູນກໍສັ່ງມາເຊົ້ານີ້ອີກ 55 ກະສອບ ເບິດຢູ່ປະມານ 70-80 ສອບພີ່ນ້ອງ ສະເພາະ ສະເພາະປູນໃສ່ເທພື້ນເນາະ ເພາະວ່າເຮືອນເຮົາກຳລັງໃຫຍ່ພໍສົມຄວນ. ມື້ອື່ນລຸຍຕໍ່ ກໍຖືເປັນອັນສຳເລັດ ໃນມື້ວັນທີ 22 ແຮມ 11 ຄ່ຳ ເດືອນ 6 ລາວ ແມ່ນພ້ອມພີ່ນ້ອງ ພ້ອມຂຶ້ນບ້ານໃໝ່ ເຮັດແບບລຽບງ່າຍ ບ້ານເຮົານີ້ແຫຼະພີ່ນ້ອງ ເຮັດນ້ອຍໆ ພໍເປັນພິທີເດ້ ຂຶ້ນເອົາເລີກເອົາຍາມ ມື້ງາມຍາມດີ ມື້ຄ້ຳມື້ຄູນ ມື້ຮັ່ງມື້ມີຈັ່ງຊີ້ນະ ກະປະຕູປະຕ່າງອີກເດ້ ແຕ່ຕອນນີ້ງົບເຮົາເບິດແລ້ວ ຈັ່ງຊີ້ບໍ່ມີເງິນຊື້ ແຕ່ກີ້ທີແລກວ່າ ໄດ້ປະຕູໃຫຍ່ກັບປ່ອງນ້ອຍທາງໜ້ານີ້ກໍຍັງດີ ແຕ່ທາງຫຼັງປະຕູຄົວ ອອກຄົວແມ່ນເອົາປະຕູເກົ່າເດ້ ປະຕູເຮືອນຫຼັງເກົ່າຍັງດີຢູ່. ງົບເບິດແລ້ວຈ້າ ບໍ່ມີເງິນຊື້ປະຕູແລ້ວບັດນີ້ນັ້ນ. ແອ້ມຜ້າກະຕານ ອ້າຍບາງຊິແອ້ມຜ້າໄມ້ເຫ້ຍໃຫ້ພີ່ນ້ອງ. ແອ້ມຜ້າໄມ້ເຫ້ຍ ສະບາຍເທ່ ເອົາສີມາທາ. ຄລາສສິກອີກແລ້ວ. ຮັບສະໝັກຄົນນັ້ນມາສ້າງເຮືອນຊ່ອຍພີ່ນ້ອງ ຕອນນີ້ເບິດງົບແລ້ວ. ອ້າຍກາງມາເຮັດໃຫ້ ໃຜຢາກຢູ່ນຳພີ່ນ້ອງມາເຮັດຊ່ອຍກັນເດີ ຕອນນີ້ບໍ່ມີເງິນຊື້ໜ້າຕ່າງ ໄປ ເຮົາເມືອບໍ່ໄດ້ ເຕີຍ ໂຕໂນ່ ມະນາວ ເດັກໆ ຢູ່ນຳຄຸນຍາຍ. ຊິເວົ້າສູ່ຟັງພີ່ນ້ອງ ມື້ຄືນນີ້ນະເກີດເຫດບໍ່ຄາດຄິດເນາະ. ມື້ຄືນນີ້ເວລາປະມານຕີ 3 ຫາຕີ 4 ຄຸນແມ່ເນາະ ລຸກມາຖ່າຍເບົາຫັ້ນນະ ລຸກມາເບົາ ແລະ ເພິ່ນກະຄືວ່ານັ້ນແຫຼະເນາະ ແມ່ເຮົາກະເພິ່ນໄປບໍ່ໄດ້ເນາະ ເພິ່ນກະຂໍອະນຸຍາດນຳພີ່ນ້ອງ ເພິ່ນກະແບບຖ່າຍອັນແບບເບົາໃສ່ໂຖໃສ່ຫຍັງຫັ້ນເດ ນັ່ງໂຖເລີຍ. ອີ່ພໍ່ກະລຸກເປີດໄຟໃຫ້ ຢ້ານລາວບໍ່ເຫັນຮຸ່ງຈັ່ງຊີ້ ລາວກະເທິງຫຼັບແບບເທິງຫຼັບເທິງຝັນຈັ່ງຊີ້ນະ. ອີ່ແມ່ນະຫງາຍຫຼັງພີ່ນ້ອງ ຫງາຍແບບຈັ່ງຊີ້ເລີຍ ແບບນັ່ງນະ ນັ່ງແລ້ວຫງາຍນອກພື້ນເລີຍ. ໃຄແຕ່ລາວນະຮູ້ເມື່ອ ອ້າວ ວ່າແມ່ເຈົ້າເປັນຫຍັງ ໂຊມລຸກຂຶ້ນ ຄືແມ່ຄືແບບຢຽດເລີຍ ແບບບໍ່ຮູ້ສຶກອີ່ຫຍັງເລີຍຫັ້ນນະ. ກະພາກັນບີບກັນຄັ້ນເອົາ ເອີ້ນເອົາລາວເຫິງເຕີບ ແລະລາວກະຮູ້ສຶກໂຕ ຮູ້ສຶກໂຕແຕ່ບໍ່ປົກກະຕິພີ່ນ້ອງ ເວົ້າແບບເວົ້າບໍ່ຮູ້ເລື່ອງ. ອ້າວ ວ່າບາດນີ້ຊິເຮັດແນວໃດ ຂະມັງເລີຍກັບອັນນະ ກັບອີ່ພໍ່ ກັບຄຸນພໍ່ສອງຄົນ ແບບອີ່ພໍ່ກະເປີດໄຟໃຫ້ແລ້ວກະໄປນອນ ກະໄດ້ຍິນຢູ່ສຽງອີ່ແມ່ແບບຫງາຍຫຼັງແບບຕຶ້ມເລີຍ ຫງາຍໃສ່ພື້ນນະ ພື້ນກະໂຫຼກະເບື້ອງນະພີ່ນ້ອງ ແບບລົງທາງຫງາຍເລີຍ. ລາວກະແບບລຸກປູດຜີນມາໂຊມເອົາອີ່ແມ່ລຸກຂຶ້ນ ເອີ້ນອີ່ພໍ່ ອີ່ແມ່ ອີ່ພໍ່ ອີ່ແມ່ລາວເປັນຫຍັງ ມາບີບເອົາລາວນະແມ່ ວ່າຄືເປັນແນວນີ້. ກະເອີ້ນເອົາເພິ່ນ ເພິ່ນກະຮູ້ສຶກໂຕ ຮູ້ສຶກໂຕແລ້ວເວົ້າບໍ່ຮູ້ເລື່ອງ ເວົ້າແບບເວົ້າໄປທົ່ວທີບ ຖາມຫຍັງກະບໍ່ຮູ້ ຈົນໂທນຳອ້າຍບາງເນາະ ໂທນຳອ້າຍບາງ ໂທນຳເອື້ອຍປານີ ແບບມາບີບມາຄັ້ນເອົາຢາດົມອີ່ຫຍັງແບບນີ້ ຈົນກະເຫິງເຕີບ ກະຈັ່ງແບບຄືນເປັນປົກກະຕິຈັ່ງຊີ້ຫະ. ແບບລາວກະອາຍຸຫຼາຍແລ້ວເນາະ ດີທີ່ບໍ່ເປັນຫຍັງຫຼາຍພີ່ນ້ອງ. ແລ້ວກະໃຫ້ໝໍກວດຄວາມດອກຄວາມດັນອີ່ຫຍັງກະບໍ່ໄດ້ຂຶ້ນ ແລ້ວກະສັກຢາໄປເຂັມໜຶ່ງ ຕອນນີ້ເພິ່ນກະປົກກະຕິແລ້ວ. ໂອ້ຍ ຕົກໃຈເນາະ ກັບພໍ່ໃຫຍ່ກັບອີ່ພໍ່ສອງຄົນຢູ່. ໃຄແຕ່ວ່າລາວກະອອກມານອນນອກເລີຍ ບໍ່ໄດ້ເຂົ້າໄປນອນຢູ່ໃນຫ້ອງ ອອກມານອນໜ້າໂທລະທັດ ນອນໃກ້ແມ່ຫັ້ນນະ. ລາວກະໄດ້ຍິນສຽງຕຶ້ມລົດ ໃຄແຕ່ຮູ້ເມື່ອໄວນະ ຖ້າບໍ່ມີໃຜເຫັນນີ້ ໂອ້ຍ ຈັກຊິເປັນຈັ່ງໃດ. ຕົກໃຈກະພໍຕົກໃຈ ແມ່ພັດແບບບໍ່ຮູ້ສຶກໂຕເລີຍ ແບບແຂງສ່ຳວ່າຈັ່ງຊີ້ພີ່ນ້ອງ ແບບລາວກະແບບຄືຫຼັບໄປເລີຍຈັ່ງຊີ້ນະ ກະເອີ້ນເອົາ ລາວກະຄືນມາ. ໂອ້ຍ ວ່າຈັ່ງແມ່ນຊາດ. ຕອນນີ້ກະປົກກະຕິແລ້ວລະ ແຕ່ວ່າກະບໍ່ໄດ້ປະເພິ່ນຢູ່ຄົນດຽວນີ້ ໃຫ້ໂຕໂນ່ກັບໃບເຕີຍ ແລ້ວກະລຸງຂາວສ່ອງເບິ່ງ. ລາວກະເຂົ້າມາສົ່ງເຂົ້າ ຕອນຊ່ວງລາວສີເຂົ້າໃຫ້ອີ່ພໍ່ຢູ່ເຝົ້າ ບັດນີ້ລາວລົງແຕ່ສີເຂົ້າກະອີ່ພໍ່ກະເຂົ້າມາສ່ອງເບິ່ງຊ່າງເຮັດເຮືອນຈັ່ງຊີ້. ຕອນນີ້ກະເດັກໆເຝົ້າຢູ່ພີ່ນ້ອງເອີຍ. ຕອນນີ້ກະຄ່ຳແລ້ວລະ ແຕ່ຍັງເມືອບໍ່ໄດ້ ຍັງຕິດຝົນ. ໂອເຄເດີພີ່ນ້ອງ ສຳລັບຄລິບນີ້ດາວຂໍຈົບຄລິບໄວ້ພຽງສ່ຳນີ້ພີ່ນ້ອງຈ້າ. ຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ດາວແດ່ເດີພີ່ນ້ອງ. ສູ້ຕໍ່ໄປຈ້າ ບ້ານໃນຝັນຂອງເຮົາເນາະ ເພື່ອຊິໄດ້ສ່ຳນີ້ ກະເງິນກະພໍ່ແມ່ນັ້ນແຫຼະເປັນຄົນຊ່ອຍສ້າງໃຫ້ເຮັດທຸກຢ່າງ. ໂອເຄພີ່ນ້ອງຈ້າ ເຈີກັນຄລິບໜ້າເດີ. ດຽວມື້ໜ້າດາວມາອັບເດດໃຫ້ເບິ່ງອີກເທື່ອເນາະ. ໃກ້ແລ້ວ ໃກ້ຊິຮອດ ມື້ເລີຍພີ່ນ້ອງ ມື້ຂຶ້ນບ້ານໃໝ່ກໍຄືວັນທີ 22 ເນາະ ເດືອນນີ້ແຫຼະຈ້າ. ບາຍບາຍເດີພີ່ນ້ອງ ເຈີກັນຄລິບໜ້າ.